ສະບາຍດີ. ຂ້າພະເຈົ້າຊື່ ຈີນາໂອ. ຂ້າພະເຈົ້າເປັນສາດສະດາຈານພະຍາບານຈາກມະຫາວິທະຍາໄລອິນເຈ. ມື້ນີ້ຂ້າພະເຈົ້າຈະນຳສະເໜີກ່ຽວກັບການຝຶກສອນນ້ອຍທີ່ກ່ຽວຂ້ອງກັບປະສິດທິພາບຂອງຄູສອນ. ເຊິ່ງເນື້ອໃນມີຄືດັ່ງຕໍ່ໄປນີ້. ກ່ອນອື່ນ, ແນວຄວາມຄິດປະສິດທິພາບການສິດສອນ ແລະ ປະສິດທິພາບຂອງຄູສອນ. ປະການທີສອງ, ເຄັດລັບກ່ຽວກັບຄວາມສາມາດ ແລະ ການພັດທະນາດ້ານວິຊາຊີບຂອງຄູສອນ. ປະການທີສາມ, ຄວາມໝາຍກ່ຽວກັບການຝຶກສອນນ້ອຍ ແລະ ປະການທີສີ່, ຂະບວນການຝຶກສອນນ້ອຍ. ປະສິດທິພາບຂອງການສອນບໍ່ໄດ້ຮັບການປະເມີນພຽງແຕ່ໂດຍຜົນສຳເລັດທາງວິຊາການຂອງນັກສຶກສາເທົ່ານັ້ນ. ປະສິດທິພາບຂອງການສອນ ແມ່ນແນວຄິດທີ່ລວມທັງຄຸນນະພາບຂອງການສອນ ແລະ ຄວາມສາມາດດ້ານວິຊາຊີບຂອງຄູສອນ. ໃນທີ່ນີ້, ພວກເຮົາສາມາດເຫັນໄດ້ວ່າ ປະສິດທິພາບຂອງການສອນ ແລະ ປະສິດທິພາບຂອງຄູອາຈານ ແມ່ນມີຄວາມກ່ຽວຂ້ອງກັນ, ແຕ່ບໍ່ແມ່ນແນວຄິດດຽວກັນ, ເຊິ່ງມັນມີຄວາມແຕກຕ່າງກັນ. ປະສິດທິພາບຂອງຄູອາຈານກໍສາມາດເວົ້າໄດ້ວ່າ ເປັນສ່ວນໜຶ່ງຂອງປະສິດທິພາບການສອນ. ປະສິດທິພາບການສອນແມ່ນສຸມໃສ່ຂະບວນການຂອງການສອນ ແລະ ສົ່ງເສີມການຮຽນຮູ້ຂອງນັກສຶກສາໄດ້ດີເທົ່າໃດ. ປະສິດທິພາບການສອນແມ່ນສະຖານະການວ່າການຮຽນການສອນມີປະສິດທິພາບພຽງໃດໃນສະພາບການທີ່ກຳນົດໄວ້. ດັ່ງນັ້ນ, ພວກເຮົາສາມາດສອບຖາມໄດ້ ເຊັ່ນ ວິທີການສອນຊ່ວຍໃຫ້ນັກສຶກສາຮຽນຮູ້ໄດ້ຢ່າງມີປະສິດທິພາບບໍ່? ເຖິງຢ່າງໃດກໍຕາມ, ປະສິດທິພາບຂອງຄູສອນແມ່ນສຸມໃສ່ບຸກຄົນທີ່ຖ່າຍທອດບົດຮຽນ. ດັ່ງນັ້ນ, ປະສິດທິພາບຂອງຄູສອນແມ່ນມີລັກສະນະອົງລວມ, ໂດຍສະເພາະຄວາມສາມາດ ແລະ ຄຸນນະພາບໂດຍລວມຂອງຄູສອນໃນຖານະທີ່ເປັນນັກການສຶກສາ. ພວກເຮົາສາມາດສອບຖາມໄດ້ ເຊັ່ນ ໂດຍລວມແລ້ວ, ຄູສອນຄົນນີ້ເປັນນັກການສຶກສາທີ່ມີປະສິດທິພາບບໍ່? ຖ້າວ່າປະສິດທິພາບຂອງຄູສອນດີຂຶ້ນ, ແນ່ນອນວ່າປະສິດທິພາບດ້ານການສຶກສາກໍຈະດີຂຶ້ນເຊັ່ນດຽວກັນ. ປະສິດທິພາບຂອງຄູສອນໄດ້ຮັບການກຳນົດວ່າເປັນຂອບເຂດທີ່ຄູສອນມີ ແລະ ສະແດງອອກເຖິງຄຸນລັກສະນະ, ທັກສະ ແລະ ພຶດຕິກຳດ້ານວິຊາຊີບທີ່ປະກອບສ່ວນເຂົ້າໃນການຮຽນຮູ້ ແລະ ການພັດທະນາຂອງນັກສຶກສາ. ເຖິງແມ່ນວ່າມີຫ້ອງຮຽນທີ່ດີທີ່ສຸດ ທີ່ມີສິ່ງອຳນວຍຄວາມສະດວກທີ່ທັນສະໄໝ, ປຶ້ມຕຳລາທີ່ມີຄຸນນະພາບສູງ ແລະ ສື່ການຮຽນການສອນທີ່ດີເລີດ ທີ່ສອດຄ່ອງກັບຫຼັກສູດທີ່ດີກວ່າ, ນັ້ນກໍຄືຄູສອນ ຜູ້ທີ່ປະຕິບັດກິດຈະກຳການສຶກສາໃນທີ່ສຸດ. ປະສິດທິພາບຂອງຄູສອນແມ່ນສຳຄັນຕໍ່ການຮຽນຮູ້ຂອງນັກສຶກສາ. ການປັບປຸງປະສິດທິພາບຂອງຄູສອນສາມາດປັບປຸງຄຸນນະພາບຂອງການສອນ ແລະ ຜົນໄດ້ຮັບສຳລັບຜູ້ຮຽນຮູ້. ຍົກຕົວຢ່າງ, ຄູສອນທີ່ປັບປ່ຽນວິທີການຢ່າງຕໍ່ເນື່ອງໃຫ້ເຂົ້າກັບຜູ້ຮຽນຮູ້ທີ່ຫຼາກຫຼາຍ, ກະຕຸ້ນນັກສຶກສາ ແລະ ສ້າງສະພາບແວດລ້ອມໃນຫ້ອງຮຽນໃນທາງບວກ, ຖືວ່າເປັນຄູອາຈານທີ່ມີປະສິດທິພາບ, ເຖິງແມ່ນວ່າບົດຮຽນສະເພາະຈະບໍ່ສົມບູນແບບກໍຕາມ. ໃນປະເທດອົດສະຕາລີ, ຄຸນລັກສະນະເຫຼົ່ານີ້ແມ່ນມີຄຸນຄ່າສູງ ແລະ ສະທ້ອນໃຫ້ເຫັນໃນມາດຕະຖານວິຊາຊີບຂອງຄູສອນອົດສະຕາລີ. ຕາຕະລາງນີ້ແມ່ນມາດຕະຖານຂອງຄູສອນ, ເຊິ່ງສາມາດແບ່ງອອກເປັນສາມຂອບເຂດຄື ຄວາມຮູ້ດ້ານວິຊາຊີບ, ການປະຕິບັດດ້ານວິຊາຊີບ ແລະ ການມີສ່ວນຮ່ວມດ້ານວິຊາຊີບ. ປະການທີໜຶ່ງ, ຊອກຮູ້ກ່ຽວກັບນັກສຶກສາ ແລະ ວິທີທີ່ພວກເຂົາຮຽນຮູ້. ປະການທີສອງ, ຮູ້ວ່າຈະສອນຫຍັງ ຫຼື ເນື້ອໃນ ແລະ ວິທີການສອນ. ເຊິ່ງສິ່ງດັ່ງກ່າວນີ້ແມ່ນລວມເຖິງຄວາມຮູ້ດ້ານວິຊາຊີບ. ປະການທີສາມ, ວາງແຜນ ແລະ ຈັດຕັ້ງປະຕິບັດການຮຽນ ແລະ ການສອນທີ່ມີປະສິດທິພາບ. ປະການທີສີ່, ສ້າງ ແລະ ຮັກສາສະພາບແວດລ້ອມການຮຽນຮູ້ທີ່ສະໜັບສະໜູນ ແລະ ປອດໄພ. ປະການທີຫ້າ, ປະເມີນ, ໃຫ້ຂໍ້ສະເໜີແນະ ແລະ ລາຍງານກ່ຽວກັບການຮຽນຮູ້ຂອງນັກສຶກສາ, ເຊິ່ງສິ່ງດັ່ງກ່າວນີ້ແມ່ນລວມເຖິງການປະຕິບັດດ້ານວິຊາຊີບ. ປະການທີຫົກ, ເຂົ້າຮ່ວມໃນການຮຽນຮູ້ດ້ານວິຊາຊີບດ້ວຍຕົນເອງ. ປະການທີເຈັດ, ມີສ່ວນຮ່ວມຢ່າງມືອາຊີບກັບເພື່ອນຮ່ວມງານ, ພໍ່ແມ່ ຫຼື ຜູ້ປົກຄອງ ແລະ ຊຸມຊົນ. ເຊິ່ງສິ່ງດັ່ງກ່າວນີ້ແມ່ນລວມເຖິງການມີສ່ວນຮ່ວມດ້ານວິຊາຊີບ. ພວກເຮົາພາກັນມາເບິ່ງທີ່ຫ້າເຄັດລັບສຳລັບຄວາມສາມາດ ແລະ ການພັດທະນາດ້ານວິຊາຊີບຂອງຄູສອນ ຈາກມະຫາວິທະຍາໄລແຊນດີເອໂກ ປະເທດສະຫະລັດອາເມລິກາ. ເຄັດລັບທີໜຶ່ງ, ຮັບປະກັນຄວາມຮູ້ໃນຫຼັກສູດຂອງທ່ານ. ເຄັດລັບທີສອງ, ສອບຖາມຂໍ້ສະເໜີແນະ ແລະ ນຳໃຊ້ຂໍ້ສະເໜີດັ່ງກ່າວ. ເຄັດລັບທີສາມ, ດຳເນີນການພັດທະນາດ້ານວິຊາຊີບ. ເຄັດລັບທີສີ່, ຮ່ວມມືກັບເພື່ອນຮ່ວມງານ ແລະ ເຄັດລັບທີຫ້າ, ສະທ້ອນເຖິງການສອນໃນພາກປະຕິບັດຕົວຈິງຂອງທ່ານ. ພວກເຮົາມາເບິ່ງເຄັດລັບແຕ່ລະຫົວຂໍ້ໂດຍລະອຽດ. ເຄັດລັບທຳອິດແມ່ນ ຮັບປະກັນຄວາມຮູ້ໃນຫຼັກສູດຂອງທ່ານ. ຄູສອນຈະບໍ່ຮູ້ວ່າພວກເຂົາບໍ່ຮູ້. ດັ່ງນັ້ນ, ຄວນເຂົ້າຮ່ວມຫຼັກສູດການສຶກສາແບບຕໍ່ເນື່ອງ. ເຖິງແມ່ນວ່າຢູ່ໃນຂົງເຂດວິຊາສະເພາະຂອງທ່ານ, ທ່ານຕ້ອງເຂົ້າຮ່ວມການສຳມະນາ ຫຼື ກອງປະຊຸມທີ່ກ່ຽວຂ້ອງ ເພື່ອໃຫ້ທ່ານສາມາດໄດ້ຮັບຄວາມຮູ້ໃໝ່ໃນຂົງເຂດນັ້ນ ແລະ ເຂົ້າຮ່ວມອົງການວິຊາຊີບທີ່ກ່ຽວຂ້ອງກັບຫົວຂໍ້ຂອງທ່ານ ຫຼື ການສຶກສາໂດຍທົ່ວໄປ ເຊັ່ນ ສະມາຄົມພະຍາບານ ຫຼື ສະມາຄົມວິຊາການພະຍາບານ. ເຄັດລັບທີສອງແມ່ນ ສອບຖາມຂໍ້ສະເໜີແນະ ແລະ ນຳໃຊ້ຂໍ້ສະເໜີແນະດັ່ງກ່າວ, ເຊິ່ງມັນເປັນສິ່ງສຳຄັນຫຼາຍໃນການຮັບເອົາຂໍ້ສະເໜີເພື່ອປັບປຸງຫ້ອງຮຽນຂອງທ່ານ. ຂັ້ນຕອນທຳອິດ, ສອບຖາມໃຫ້ຄູອາຈານຄົນອື່ນເຂົ້າຮ່ວມຫ້ອງຮຽນ ແລະ ຮັບຂໍ້ສະເໜີແນະຈາກພວກເຂົາ. ຂັ້ນຕອນທີສອງ, ສະເໜີໃຫ້ຫົວໜ້າພາກວິຊາ ຫຼື ຜູ້ຈັດການເຂົ້າຮ່ວມຫ້ອງຮຽນ ແລະ ຮັບຄຳຄິດເຫັນຂອງພວກເຂົາ. ຂັ້ນຕອນທີສາມ, ຮັບຄຳຄິດເຫັນຈາກນັກສຶກສາຂອງທ່ານ. ໃນມະຫາວິທະຍາໄລສ່ວນໃຫຍ່ຂອງປະເທດເກົາຫຼີໃຕ້, ນັກສຶກສາບໍ່ສາມາດກວດເບິ່ງຄະແນນຂອງຕົນເອງໃນກາງພາກຮຽນ ແລະ ທ້າຍພາກຮຽນ, ເວັ້ນເສຍແຕ່ວ່າພວກເຂົາໄດ້ຮັບການປະເມີນຜົນຫ້ອງຮຽນແຕ່ລະດ້ານ, ລວມທັງຄວາມສາມາດຂອງຄູສອນ. ການປະເມີນຜົນໃນຫ້ອງຮຽນຂອງນັກສຶກສາກໍເປັນປະໂຫຍດສຳລັບຄູສອນໃນການປັບປຸງຄວາມສາມາດ ແລະ ຄວາມເປັນມືອາຊີບຂອງພວກເຂົາ. ນອກຈາກນີ້, ຂໍ້ສະເໜີນີ້ກໍສາມາດປະຕິບັດໄດ້ດ້ວຍການຝຶກສອນນ້ອຍ. ທ່ານຄວນເຮັດນຳເອົາຂໍ້ສະເໜີດັ່ງກ່າວໄປຈັດຕັ້ງປະຕິບັດ. ນັ້ນໝາຍຄວາມວ່າ ທ່ານຄວນມີແຜນການໃໝ່ໂດຍອີງໃສ່ຂໍ້ສະເໜີຂອງເພື່ອນຮ່ວມງານ, ຜູ້ຈັດການ ແລະ ນັກສຶກສາ. ການຝຶກສອນນ້ອຍຈະໄດ້ຮັບການປຶກສາຫາລືຢ່າງລະອຽດໃນພາຍຫຼັງ. ເຄັດລັບທີສາມແມ່ນ ດຳເນີນການພັດທະນາດ້ານວິຊາຊີບ ແມ່ນການເຂົ້າຮ່ວມກອງປະຊຸມເພີ່ມທັກສະຄວາມສາມາດໃນການສອນ ແລະ ກອງປະຊຸມທີ່ກ່ຽວຂ້ອງກັບການສອນ ແລະ ການຮຽນຮູ້. ຖ້າທ່ານບໍ່ມີເວລາພຽງພໍທີ່ຈະເດີນທາງ, ທ່ານສາມາດເຂົ້າຮ່ວມກອງປະຊຸມທາງໄກ, ເວັບບີນາ ແລະ ຫຼັກສູດອອນລາຍ. ຖ້າຫາກມີຄວາມຈຳເປັນ, ລົງທະບຽນສຳລັບຫຼັກສູດຈົບການສຶກສາ ຫຼື ຫຼັກສູດໃບຢັ້ງຢືນທີ່ກ່ຽວຂ້ອງກັບການສຶກສາ. ແລະ ຄວນອ່ານວາລະສານວິຊາຊີບ ແລະ ປຶ້ມຕຳລາຢ່າງສະເໝີຕົ້ນສະເໝີປາຍ ສຳລັບການພັດທະນາດ້ານວິຊາຊີບຂອງທ່ານ. ເຄັດລັບທີສີ່ແມ່ນ ການຮ່ວມມືກັບເພື່ອນຮ່ວມງານ. ຄວາມສາມາດຂອງຄູສອນ ແລະ ການພັດທະນາດ້ານວິຊາຊີບ ແມ່ນຍາກທີ່ຈະເຮັດດ້ວຍຕົວຄົນດຽວ. ດັ່ງນັ້ນ, ຄວນເຂົ້າຮ່ວມຊຸມຊົນການຮຽນຮູ້ດ້ານວິຊາຊີບ ຫຼື ສ້າງຊຸມຊົນຂຶ້ນ ແລະ ເຂົ້າຮ່ວມໃນການສັງເກດຂອງໝູ່ເພື່ອນຮ່ວມງານ, ແບ່ງປັນແຜນການ ແລະ ສື່ການຮຽນການສອນໃນຫ້ອງຮຽນຂອງທ່ານກັບເພື່ອນຮ່ວມງານ ເພື່ອປຶກສາຫາລືນຳກັນ, ໂດຍແນະນຳໃຫ້ເຂົ້າຮ່ວມຢ່າງຫ້າວຫັນໃນການສຶກສາຮ່ວມມື ຫຼື ການສຶກສາແບບຮ່ວມເທົ່າທີ່ເປັນໄປໄດ້. ເຄັດລັບທີຫ້າແມ່ນ ສະທ້ອນເຖິງການສອນພາກປະຕິບັດຕົວຈິງຂອງທ່ານ. ສິ່ງສຳຄັນທີ່ສຸດ, ກະລຸນາກຳນົດເປົ້າໝາຍສະເພາະເຈາະຈົງ ແລະ ວັດແທກໄດ້ສຳລັບການປັບປຸງຫ້ອງຮຽນ ແລະ ການພັດທະນາດ້ານວິຊາຊີບ ແລະ ເກັບຮັກສາບົດບັນທຶກການສອນ ແບບດຽວກັນກັບການເກັບຮັກສາປຶ້ມບັນທຶກປະຈຳວັນ ແລະ ບັນທຶກຮັບຟັງ ແລະ ທົບທວນຄືນຫ້ອງຮຽນຂອງທ່ານເອງ. ນອກຈາກນີ້, ສິ່ງນີ້ຍັງສາມາດທົດແທນໄດ້ດ້ວຍການຝຶກສອນນ້ອຍ ແລະ ຮັບເອົາຄຳຄິດເຫັນຈາກນັກສຶກສາ ແລະ ທົບທວນຄືນຕໍ່ຄຳຄິດເຫັນເຫຼົ່ານັ້ນ. ຕໍ່ໄປ, ພວກເຮົາມາຮຽນຮູ້ກ່ຽວກັບການຝຶກສອນນ້ອຍຮ່ວມກັນ. ຣີເມດ ຜູ້ທີ່ກຳນົດການຝຶກສອນນ້ອຍ ວ່າເປັນເຕັກໂນໂລຢີທີ່ມີປະສິດທິພາບສຳລັບການຮຽນຮູ້ການສຶກສາທີ່ມີປະສິດທິພາບ ໄດ້ອະທິບາຍວົງຈອນແບບຊ້ຳໆຂອງການວາງແຜນ, ການສອນ, ການສັງເກດ, ການວາງແຜນຄືນ, ການສອນຄືນ ແລະ ການສັງເກດຄືນໃໝ່ ວ່າເປັນຄຸນລັກສະນະຂອງການຝຶກສອນນ້ອຍ. ການຝຶກສອນນ້ອຍແມ່ນເຕັກນິກການຝຶກອົບຮົມໃຫ້ຄູສອນ ແລະ ການພັດທະນາຄະນະຄູອາຈານ ໂດຍທີ່ຄູສອນບັນທຶກການສອນ ແລະ ທົບທວນຄືນ ເພື່ອຮັບເອົາຂໍ້ສະເໜີທີ່ສ້າງສັນຈາກເພື່ອນຮ່ວມງານ ຫຼື ນັກສຶກສາ ກ່ຽວກັບສິ່ງທີ່ໄດ້ປະຕິບັດ ແລະ ສິ່ງທີ່ສາມາດປັບປຸງໄດ້ກັບເຕັກນິກການສອນ. ຮູບພາບນີ້ແມ່ນຂະບວນການຂອງການຝຶກສອນນ້ອຍ ໂດຍປະກອບມີຫົກຂັ້ນຕອນ. ຂັ້ນຕອນທີໜຶ່ງແມ່ນການວາງແຜນ. ຂັ້ນຕອນທີສອງແມ່ນການຄັດເລືອກບົດຮຽນ. ຂັ້ນຕອນທີສາມແມ່ນການກະກຽມເອກະສານປະກອບການສິດສອນ. ຂັ້ນຕອນທີສີ່ແມ່ນຂໍ້ສະເໜີແນະ. ຂັ້ນຕອນທີຫ້າແມ່ນການທົບທວນຄືນ ແລະ ພາກປະຕິບັດຕົວຈິງ ແລະ ຂັ້ນຕອນທີຫົກແມ່ນຂະບວນການປະຕິບັດຊ້ຳຄືນ. ພວກເຮົາມາເບິ່ງແຕ່ລະຂັ້ນຕອນພ້ອມກັນ. ການວາງແຜນແມ່ນຂະບວນການທຳອິດສຳລັບການສະໜອງຄຸນນະພາບທີ່ດີຂອງການຝຶກສອນນ້ອຍ. ການຝຶກອົບຮົມທີ່ເໝາະສົມຊ່ວຍໃຫ້ການສິດສອນປະສົບຜົນສຳເລັດໄດ້ ໂດຍຜ່ານມາດຕະຖານການວາງແຜນໄວ້ລ່ວງໜ້າທີ່ຊັດເຈນ. ທ່ານສາມາດຮັບປະກັນຕໍ່ຂະບວນການສອນ ແລະ ຮັບປະກັນກ່ຽວກັບຫົວຂໍ້ຕ່າງໆໄດ້ຢ່າງລະອຽດ. ການຄັດເລືອກບົດຮຽນແມ່ນຂະບວນການທີສອງ ແຕ່ເປັນສ່ວນທີ່ສຳຄັນທີ່ສຸດຂອງຂະບວນການຝຶກສອນນ້ອຍ. ການເລືອກຫົວຂໍ້ການສອນ ແລະ ການຄົ້ນຄວ້າຫົວຂໍ້ແມ່ນມີຄວາມຈຳເປັນ, ເຊິ່ງຕ້ອງຮັບປະກັນວ່າບົດຮຽນມີຄວາມກ່ຽວຂ້ອງ ແລະ ຜົນໄດ້ຮັບການຮຽນຮູ້ແມ່ນເໝາະສົມສຳລັບການຝຶກສອນນ້ອຍ. ນີ້ແມ່ນເວັບໄຊພັດທະນາຄວາມສາມາດໃນການສອນຂອງຫ້ອງຮຽນດ້ານການສຶກສາ ແລະ ນະວັດຕະກຳຂອງມະຫາວິທະຍາໄລອິນເຈ. ໃນທີ່ນີ້, ຄູສອນສາມາດສະໝັກເຂົ້າຮ່ວມຫຼັກສູດການຝຶກສອນນ້ອຍໄດ້ ໂດຍການເຂົ້າເຖິງເວັບໄຊນີ້. ລາຍຊື່ວິຊາທັງໝົດຈະປາກົດຂຶ້ນໃຫ້ເຫັນ, ເຊິ່ງທ່ານສາມາດຊອກຫາຫ້ອງຮຽນຂອງທ່ານເອງ ແລະ ເລືອກວັນທີ ແລະ ເວລາບັນທຶກສຳລັບການຖ່າຍທຳການຝຶກສອນນ້ອຍ. ເມື່ອທ່ານເລືອກວັນທີ ແລະ ເວລາ, ການສະໝັກຂອງທ່ານຈະສຳເລັດໄປຫາຫ້ອງຮຽນດ້ານການສຶກສາ ແລະ ນະວັດຕະກຳ, ເຊິ່ງຈະມີບຸກຄະລາກອນທີ່ໄດ້ກະກຽມໄວ້ມາຮ່ວມໃນຫ້ອງຮຽນຂອງທ່ານ ເພື່ອບັນທຶກການສິດສອນຂອງທ່ານໃນເວລານັ້ນດ້ວຍອຸປະກອນບັນທຶກວິດີໂອ. ຂັ້ນຕອນທີສາມ ການກະກຽມເອກະສານປະກອບການສິດສອນທີ່ຈຳເປັນທັງໝົດທີ່ຕ້ອງການສຳລັບບົດຮຽນກໍເປັນສິ່ງຈຳເປັນເຊັ່ນກັນ. ການນຳໃຊ້ເອກະສານສື່ການຮຽນການສອນ ຊ່ວຍໃຫ້ການຖ່າຍທອດຄວາມຮູ້ໄດ້ຢ່າງມີປະສິດທິພາບຫຼາຍຂຶ້ນ. ສະໄລ ແລະ ອຸປະກອນພາບຕ່າງໆ ຊ່ວຍໃຫ້ນັກສຶກສາເຂົ້າໃຈດີຂຶ້ນ. ເມື່ອເອກະສານສື່ການຮຽນການສອນທັງໝົດພ້ອມແລ້ວ, ໃຫ້ເລີ່ມບັນທຶກການສິດສອນຕົວຈິງກັບນັກສຶກສາໃນຫ້ອງຮຽນ. ຮູບພາບນີ້ສະແດງໃຫ້ເຫັນພາບການຝຶກສອນນ້ອຍ ຢູ່ທີ່ວິທະຍາເຂດດອນກອຍ ຂອງຄະນະພະຍາບານສາດ ມະຫາວິທະຍາໄລວິທະຍາສາດສຸຂະພາບ ໃນເດືອນເມສາ 2025 ເຊິ່ງໄດ້ມີການບັນທຶກພາບດ້ວຍກ້ອງຖ່າຍຮູບສາມໜ່ວຍ ທີ່ຕິດຕັ້ງຢູ່ໃນສະຖານທີ່ແຕກຕ່າງກັນ ເພື່ອບັນທຶກພາບການບັນລະຍາຍຂອງຜູ້ສອນ. ຮູບພາບນີ້ສະແດງໃຫ້ເຫັນການຝຶກສອນນ້ອຍຂອງທ່ານສາດສະດາຈານ ຄິມ ມິນເຮ ມະຫາວິທະຍາໄລອິນເຈ. ພາບການບັນລະຍາຍຂອງຜູ້ສອນ ແລະ ປະຕິກິລິຍາຂອງນັກສຶກສາຖືກວາງໄວ້ໃນໜ້າຈໍດຽວກັນ. ຢູ່ບ່ອນນີ້, ກ່ອງທີ່ໄດ້ເນັ້ນສີເຫຼືອງ ແມ່ນພາບຂອງນັກສຶກສາ. ຂະບວນການທັງໝົດແມ່ນມີຄວາມສຳຄັນ, ແຕ່ວ່າຂໍ້ສະເໜີແນະແມ່ນຫຼັກສຳຄັນຂອງການຝຶກສອນນ້ອຍ. ຂໍ້ສະເໜີແນະຊ່ວຍໃຫ້ທ່ານສຸມໃສ່ທັງຈຸດດີ ແລະ ຈຸດອ່ອນ. ຫຼັງຈາກການສອນບົດຮຽນ ແລະ ການບັນທຶກວິດີໂອ, ເຊິ່ງເປັນສິ່ງສຳຄັນທີ່ຈະຟັງຂໍ້ສະເໜີແນະຈາກເພື່ອນຮ່ວມງານ, ນັກສຶກສາ ແລະ ຜູ້ຊ່ຽວຊານ. ເນື່ອງຈາກຂໍ້ສະເໜີດັ່ງກ່າວຈະສະທ້ອນໃຫ້ເຫັນເຖິງຜົນງານການສອນຂອງທ່ານ. ທ່ານສາມາດແກ້ໄຂບັນຫາທີ່ຄົນອື່ນມີໄດ້ຢ່າງວ່ອງໄວ ແລະ ປັບປຸງບັນຫານັ້ນໄດ້. ບົດລາຍງານທີ່ຢູ່ເບື້ອງຊ້າຍແມ່ນບົດລາຍງານການສະທ້ອນຕົນເອງຂອງຄູສອນ. ບົດລາຍງານນີ້ແມ່ນການປະເມີນຫ້ອງຮຽນແບບພາວະວິໄສຂອງນັກສຶກສາ. ສິ່ງນີ້ແມ່ນການປະເມີນໃນຫ້ອງຮຽນແບບອັດຕະວິໄສ. ສຳລັບການປະເມີນຜົນແບບອັດຕະວິໄສ, ນັກສຶກສາຈະຕອບໂດຍໃຊ້ແບບສອບຖາມທີ່ມີໂຄງສ້າງ ແລະ ມີການນຳໃຊ້ແບບສອບຖາມເປີດ ສຳລັບການປະເມີນຜົນແບບພາວະວິໄສ. ນີ້ແມ່ນແບບສອບຖາມການປະເມີນຕົນເອງຈາກການຝຶກສອນນ້ອຍ, ເຊິ່ງມີທັງໝົດ 10 ຫົວຂໍ້. ພວກເຮົາມາເບິ່ງແຕ່ລະຫົວຂໍ້ພ້ອມກັນ. ໜຶ່ງ, ຂ້າພະເຈົ້າໄດ້ວາງແຜນເນື້ອໃນ, ການມອບໝາຍວຽກ ແລະ ກິດຈະກຳທີ່ສະທ້ອນໃຫ້ເຫັນເຖິງລະດັບຂອງນັກສຶກສາທີ່ກ່ຽວຂ້ອງກັບເອກະສານສື່ການຮຽນການສອນໃນຫ້ອງຮຽນ. ສອງ, ຂ້າພະເຈົ້າໄດ້ນຳສະເໜີຈຸດປະສົງການຮຽນຮູ້ຢ່າງຊັດເຈນ ແລະ ວັດແທກໄດ້ໃຫ້ກັບນັກສຶກສາ ເພື່ອສາມາດບັນລຸຕາມເປົ້າໝາຍໄດ້. ສາມ, ຂ້າພະເຈົ້າໄດ້ວາງແຜນວິທີການສິດສອນ ເພື່ອສ້າງແຮງຈູງໃຈ ແລະ ດຶງດູດນັກສຶກສາໃນຕອນຕົ້ນຂອງຊົ່ວໂມງຮຽນ. ສີ່, ຂ້າພະເຈົ້າໄດ້ລວມເອົາແຜນການເພື່ອກວດສອບແນວຄວາມຄິດຫຼັກ ແລະ ຄວາມຮູ້ພື້ນຖານຂອງນັກສຶກສາໃນຕອນຕົ້ນຂອງຊົ່ວໂມງຮຽນ. ຫ້າ, ວິທີການສອນແມ່ນເໝາະສົມສຳລັບການບັນລຸຕາມຜົນໄດ້ຮັບການຮຽນຮູ້. ຫົກ, ຂ້າພະເຈົ້າໄດ້ວາງແຜນມອບໂອກາດໃຫ້ນັກສຶກສາໄດ້ມີສ່ວນຮ່ວມຢ່າງຫ້າວຫັນໃນຫ້ອງຮຽນ ແລະ ສະແດງອອກຄວາມຄິດຂອງພວກເຂົາ. ເຈັດ, ບົດຮຽນຂອງຂ້າພະເຈົ້າໄດ້ຮັບການອອກແບບເພື່ອຮັບຮອງລະດັບທີ່ແຕກຕ່າງກັນຂອງນັກສຶກສາ. ແປດ, ສື່ການຮຽນການສອນທີ່ຂ້າພະເຈົ້າວາງແຜນທີ່ຈະໃຊ້ໃນບົດຮຽນຂອງຂ້າພະເຈົ້າ ແມ່ນມີປະສິດທິພາບໃນການເສີມສ້າງຜົນໄດ້ຮັບການຮຽນຮູ້. ເກົ້າ, ຂ້າພະເຈົ້າໄດ້ລວມເອົາກໍລະນີສຶກສາ ຫຼື ກິດຈະກຳເພື່ອຊ່ວຍໃຫ້ນັກສຶກສາພັດທະນາຈັນຍາບັນການພະຍາບານ ແລະ ຄວາມເປັນມືອາຊີບໃນຫ້ອງຮຽນ. 10, ຂ້າພະເຈົ້າໄດ້ລວມເອົາວິທີການຕ່າງໆ ເພື່ອກວດສອບຄວາມເຂົ້າໃຈຂອງນັກສຶກສາໃນລະຫວ່າງຊົ່ວໂມງຮຽນ. ເພື່ອນຮ່ວມງານສາມາດນັ່ງຮຽນກັບນັກສຶກສາຢູ່ສະຖານທີ່ບັນທຶກໃນຫ້ອງຮຽນ ແລະ ໃຫ້ຂໍ້ສະເໜີແນະ. ຖ້າບໍ່ດັ່ງນັ້ນ, ພວກເຂົາສາມາດໃຫ້ຂໍ້ສະເໜີໃນຂະນະທີ່ເບິ່ງວິດີໂອທີ່ໄດ້ບັນທຶກໄວ້. ເພື່ອນຮ່ວມງານສາມາດເຮັດໜ້າທີ່ເປັນຜູ້ປະເມີນທີ່ສ້າງສັນ, ເຊິ່ງຍັງຊ່ວຍໃຫ້ຄູສອນສາມາດປັບປຸງການປະຕິບັດການຮຽນການສອນຂອງພວກເຂົາເອງ. ທ່ານສາມາດຈື່ຈຳວົງຈອນຂອງການຝຶກສອນນ້ອຍໄດ້ຫຼືບໍ່? ການວາງແຜນ, ການສິດສອນ, ການສັງເກດ, ການວາງແຜນຄືນ, ການສອນຄືນໃໝ່ ແລະ ການສັງເກດຄືນ. ຕອນນີ້ເຖິງເວລາແລ້ວທີ່ຈະດຳເນີນການວາງແຜນຄືນ, ການສິດສອນຄືນ, ການສັງເກດຄືນໃໝ່. ເມື່ອທ່ານໄດ້ຮັບຂໍ້ສະເໜີແລ້ວ, ທ່ານຈະໄປເຖິງຂັ້ນຕອນທີ 5 ການທົບທວນຄືນ ແລະ ພາກປະຕິບັດຕົວຈິງ. ບົນພື້ນຖານຂໍ້ສະເໜີດັ່ງກ່າວ, ທ່ານສາມາດປັບປຸງການສິດສອນຂອງທ່ານໄດ້ຢ່າງງ່າຍດາຍຖ້າຈຳເປັນ. ທ່ານສາມາດປັບປຸງບົດຮຽນເພື່ອປັບປຸງທັກສະການສອນ ແລະ ກຳນົດຂົງເຂດຂອງຈຸດອ່ອນ. ຂັ້ນຕອນທີຫົກແມ່ນ ຂະບວນການປະຕິບັດຊ້ຳຄືນ. ການປະຕິບັດຂະບວນການນີ້ຄືນໃໝ່ ຈະຊ່ວຍໃຫ້ທ່ານສຸມໃສ່ລັກສະນະທີ່ແຕກຕ່າງກັນ ເຊິ່ງຈະສ້າງຄວາມໝັ້ນໃຈ ແລະ ຄວາມຊຳນານໃນການຖ່າຍທອດການສິດສອນທີ່ມີປະສິດທິພາບ. ໂດຍການເຮັດຂະບວນການນີ້ຄືນໃໝ່, ທ່ານສາມາດນຳເອົາຂໍ້ສະເໜີຂອງທ່ານໄປສູ່ການປະຕິບັດຕົວຈິງ. ພວກເຮົາມາທົບທວນຕົນເອງຄືນກ່ຽວກັບຫົກຂັ້ນຕອນໃນການຝຶກສອນນ້ອຍ. ໂດຍຜ່ານຂອບເຂດການວາງແຜນລ່ວງໜ້າທີ່ສົມບູນ, ທ່ານຈຶ່ງສາມາດຮັບປະກັນຕໍ່ຂະບວນການສິດສອນໄດ້. ດັ່ງນັ້ນ, ການວາງແຜນຈຶ່ງເປັນຂັ້ນຕອນທຳອິດ. ຂັ້ນຕອນທີສອງແມ່ນ ການຄັດເລືອກບົດຮຽນ, ການເລືອກຫົວຂໍ້ການສອນ ແລະ ການຄົ້ນຄວ້າຫົວຂໍ້ແມ່ນຈຳເປັນ. ຂັ້ນຕອນທີສາມແມ່ນ ການກະກຽມເອກະສານປະກອບການສິດສອນ, ຊ່ວຍໃນການຖ່າຍທອດຄວາມຮູ້ຢ່າງມີປະສິດທິພາບຫຼາຍຂຶ້ນ. ຂັ້ນຕອນທີສີ່ແມ່ນ ຂໍ້ສະເໜີ. ຂໍ້ສະເໜີຈະຊ່ວຍໃຫ້ທ່ານຮັບຮູ້ເຖິງຈຸດດີ ແລະ ຈຸດອ່ອນເພື່ອປັບປຸງ. ຂັ້ນຕອນທີຫ້າແມ່ນ ການທົບທວນຄືນ ແລະ ພາກປະຕິບັດຕົວຈິງ. ໂດຍການປະຕິບັດຊ້ຳຄືນຂັ້ນຕອນນີ້, ທ່ານຈະສາມາດນຳເອົາຂໍ້ສະເໜີໄປຈັດຕັ້ງປະຕິບັດໄດ້. ຂ້າພະເຈົ້າຫວັງວ່າ ບັນດາທ່ານຈະໄດ້ຮຽນຮູ້ປະສົບການກ່ຽວກັບການຝຶກສອນນ້ອຍໃນແຕ່ລະໄລຍະ ແລະ ປັບປຸງປະສິດທິພາບຂອງຄູສອນ. ໂດຍມີຄຳເວົ້າທີ່ກ່າວໄວ້ວ່າ, ຄຸນນະພາບຂອງການສຶກສາບໍ່ສາມາດປະສົບຄວາມສຳເລັດໄດ້ ຖ້າບໍ່ມີຄູສອນທີ່ມີຄຸນນະພາບ ແລະ ການຮັບປະກັນຄຸນນະພາບຂອງຄູສອນ ແມ່ນປະຕິບັດໂດຍຜ່ານການພັດທະນາຄວາມສາມາດ. ດັ່ງນັ້ນ, ທ່ານຕ້ອງມີຄວາມຮັບຜິດຊອບຕໍ່ການສຶກສາພະຍາບານ. ກະລຸນາປັບປຸງຄວາມສາມາດ ແລະ ການພັດທະນາດ້ານວິຊາຊີບຂອງທ່ານ. ຖ້າເປັນເຊັ່ນນັ້ນ, ໂຮງຮຽນຂອງທ່ານກໍສາມາດຜະລິດພະຍາບານທີ່ມີຄຸນນະພາບໄດ້. ຂໍຂອບໃຈ.